ວງຜົ້ງສາລີເປີດໂຄງການປູກຕົ້ນກ້ານາບຸນ ບັນພະຊາລວມໝູ່ອົບຮົມສາມະເນນ. ຕອນບ່າຍຂອງວັນທີ 1 ກໍລະກົດ 2026 ນີ້ ທີ່ວັດບຸນເຟືອງ ເມືອງບຸນເໜືອ ໄດ້ຈັດພິທີເປີດໂຄງການປູກຕົ້ນກ້ານາບຸນ ບັນພະຊາລວມໝູ່ອົບຮົມສາມະເນນປີທີ 5 ໂດຍການເປັນກຽດເຂົ້າຮ່ວມຂອງທ່ານ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຜົ້ງສາລີ, ມີພະອາຈານ ສີກັນດາ ແກ້ວກ່ອມທິບພະພອນ ຄະນະປະຈຳອົງການພຸດທະສາສະໜາສຳພັນລາວແຂວງ, ຮອງປະທານອົງການພຸດທະສາສະໜາສຳພັນລາວແຂວງຜົ້ງສາລີ, ຜູ້ຊີ້ນຳວຽກງານກຳມາທິການເຜີຍແຜ່ສີລະທຳ ແລະ ປະຕິບັດກຳມະຖານ, ພະອາຈານ ຄຳດີ ຄຳພິລະປັນໂຍ ຄະນະປະຈຳອົງການພຸດທະສາສະໜາສຳພັນລາວແຂວງ, ຮອງປະທານອົງການພຸດທະສາສະໜາສຳພັນລາວແຂວງ ຜູ້ປະຈຳການແທນປະທານ, ມີບັນດາການນຳຂັ້ນແຂວງ, ຂັ້ນເມືອງ, ພ້ອມດ້ວຍພະສົງສາມະເນນທົ່ວເມືອງບຸນເໜືອ ຕະຫຼອດຮອດອອກຕົນຍາດໂຍມເຂົ້າຮ່ວມ. ຄະນະຈັດຕັ້ງພິທີຜ່ານຂໍ້ຕົກລົງຂອງທ່ານເຈົ້າເມືອງ ວ່າດ້ວຍການອະນຸມັດເປີດໂຄງການປູກຕົ້ນກ້ານາບຸນ ບັນພະຊາສາມະເນນລວມໝູ່ຄັ້ງທີ 5. ຈາກນັ້ນ ພະອາຈານ ຕຸ້ຍ ທະວີຄຸນໄຊ ຄະນະປະຈຳອົງການພຸດທະສາສະໜາສຳພັນລາວແຂວງ, ຫົວໜ້າຫ້ອງການບໍລິຫານງານອົງການພຸດທະສາສະໜາສຳພັນລາວແຂວງ ໄດ້ຜ່ານບົດເນື້ອໃນໂຄງການປູກຕົ້ນກ້ານາບຸນ ບັນພະຊາລວມໝູ່ອົບຮົມສາມະເນນປີທີ 5 ໃນຄັ້ງນີ້ ເພື່ອສົ່ງເສີມໃຫ້ເຍົາວະຊົນລູກຫຼານໄດ້ເຂົ້າບວດຮຽນ ແລະ ປະຕິບັດສິນທຳເປັນໜໍ່ແໜງສາສະໜາ ເພື່ອເພີ່ມຈຳນວນພະສົງ, ຮັບຮອງການເປີດສົກຮຽນໂຮງຮຽນພະສົງແຂວງຜົ້ງສາລີປີຕໍ່ໄປ, ເພື່ອສົ່ງເສີມໃຫ້ເຍົາວະຊົນໄດ້ເຂົ້າບວດທົດແທນບຸນຄຸນພໍ່ແມ່ ແລະ ເພື່ອຮຽນຮູ້ຝຶກຫັດຕົນເອງໃນດ້ານສິນທຳ, ຄຸນນະທຳ ແລະ ຍັງເປັນບຸນອຸທິດບຸນກຸສົນແກ່ຜູ້ມີພະຄຸນທັງຫຼາຍດ້ວຍ, ເພື່ອເປັນການສົ່ງເສີມໃຫ້ເຍົາວະຊົນຜູ້ສົນໃຈທົ່ວໄປ ໄດ້ສຶກສາຮຽນຮູ້ຮີດຄອງປະເພນີ, ຫຼັກທຳຄຳສັ່ງສອນຂອງທາງພຸດທະສາສະໜາ ໃນໄລຍະພາກຮຽນໃຫ້ເປັນປະໂຫຍດທີ່ສຸດ ແລະ ເພື່ອເປັນການເຜີຍແຜ່ຫຼັກສິນທຳຄຳສັ່ງສອນຂອງພຸດທະສາສະໜາອອກສູ່ສັງຄົມໃຫ້ກວ້າງຂວາງ, ເພື່ອປູກຝັງສິນລະທຳໃຫ້ເຍົາວະຊົນແຕ່ໜຸ່ມນ້ອຍໃຫ້ມີສິນລະທຳປະຈຳໃຈ, ເຊິ່ງຈະເປັນການຊ່ວຍແກ້ໄຂບັນຫາປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ໃນຄອບຄົວ, ສັງຄົມ, ປະເທດຊາດໄດ້ໃນລະດັບໜຶ່ງ. ຝຶກອົບຮົມຍົກລະດັບສົ່ງເສີມຄວາມຮູ້ຄວາມສາມາດໃນເລື່ອງລະບຽບວິໄນ, ຄວາມຮູ້ດ້ານສິນລະທຳ ໃຫ້ເປັນພະສົງສາມະເນນທີ່ປະພຶດດີ, ປະຕິບັດຊອບ, ເປັນທີ່ເຫຼື້ອມໃສຂອງຍາດໂຍມ. ສຳລັບໃນປີທີ 5 ຄັ້ງທີ 5 ນີ້ ມີລູກຫຼານເຂົ້າບວດທັງໝົດ 30 ອົງ ເພື່ອເຂົ້າຮຽນຕໍ່ທີ່ໂຮງຮຽນມັດທະຍົມ ມ.ຕົ້ນ ສົງ ແຂວງຜົ້ງສາລີ ທີ່ຈະເປີດໃນສົກຮຽນ 2026 ຫາ 2027.